ເບິ່ງໄປ. ຕອນນີ້ເຮົາມາເຖິງຖ້ຳປາເຊື່ອມ ພີ່ນ້ອງ, ນີ້ເປັນຖ້ຳໃໝ່ທີ່ຍັງບໍ່ເຄີຍມາຈັກເທື່ອ ແລ້ວກໍຫາກະໄດ້ຍິນຊື່ວ່າຖ້ຳປາເຊື່ອມ. ຕອນນີ້ເຮົາກໍມາເບິ່ງມາຊົມນຳກັນ ທ່ານຜູ້ຊົມ ພີ່ນ້ອງ. ດຽວຈະຖ່າຍທອດສົດໃຫ້ ຖ້າວ່າຫາກຖ່າຍໄດ້ ລອງເບິ່ງກັນເດີທ່ານຜູ້ຊົມ. ບາຍບາຍ. ຄິດຈະຖ່າຍທອດສົດມື້ກີ້ ກໍເລີຍຖ່າຍບໍ່ໄດ້ ທ່ານພີ່ນ້ອງ ສິກນໍບໍ່ມີ. ຕອນນີ້ກໍມາຖ່າຍເປັນວິດີໂອໃຫ້ເບິ່ງ. ຖ້ຳປາເຊື່ອມ. ສະບາຍດີທຸກຄົນ. ສະບາຍດີ. ຕອນນີ້ຢູ່ຖ້ຳປາເຊື່ອມ. ໄຂ່ມົດແດງ. ໂອ້ ມັນຊິຄັກແທ້ເວີຍ. ມີຕິບເຂົ້າ ມີເຄື່ອງກະຕ່າກະເຕາະອີ່ຫຍັງ ເປັນຄັນໄມ້ ທ່ານຜູ້ຊົມ. ທ່ານຜູ້ທີ່ຢາກຈະໄດ້ສິ່ງຂອງນີ້ໄປເປັນຂອງຂວັນແກ່ຍາດຕິພີ່ນ້ອງໝູ່ຄູ່ເພື່ອນຝູງ ກະມາຊື້ໄດ້ເຕັມໄປເລີຍ. ໂອ້ ມີດາບສິນໄຊອີກ. ຄືບໍ່ເຫັນອັນຫວດເຂົ້າເນາະ. ມີແຕ່ຕິບເຂົ້າ. ມີຕິບເຂົ້າ. ຫອຍບໍ່ນີ້? ມັນຄືໝອກກັນທ່ອນແທ້. ຫອຍຂົວ. ອັນນີ້ສະຂ້ານຫວາ? ເພື່ອປະດົງ 30. ໂອ້ ຄ້າຍຄື ຄືໄຂ່ມົດແດງບໍ່? ກ້ວຍຈີ່ບໍ່? ຄືເມັດນ້ອຍແທ້ໄຂ່ມົດແດງ. ເອີ ມັນທັນ ທັນລະໃຫຍ່. ໝາກຫຍັງອັນນີ້? ດອກກະຈຽບ. ກະຈຽບ. ດອກກະຈຽບ. ໝາກກະບົກຂົ້ວ. ໂອ້ ກະປູ ກະປູຂົ້ວ ພີ່ນ້ອງ. ຫຼາຍບໍ່ໄດ້ ມັນບໍ່ມີສິກນໍ. ເຖິງແລ້ວປາກຖ້ຳ ພີ່ນ້ອງ. ບໍ່ໄດ້ໃຫ້ດຶງຫຍັງເຂົ້າລະຫວາ? ເອີ ເອົາພາກໄວ້ກ່ອນ. ແມ່ນຫຍັງ? ອັນກິນນີ້ນະ. ໂອ້ ມັນກໍໄປ ເອົາ ຕົວເກົ່າເຈົ້າດິ. ຫຶ? ຕົວເກົ່າເຂົາກໍໃຫ້ເອື້ອຍເຈົ້າຫັ້ນເດ. ນາງມິມີວ່າໄປໃສ່ບໍ່? ຄືບໍ່ເຫັນວະ ບໍ່ເຫັນລາວໃສ່. ກໍນາງມິມີນະໄດ້. ບໍ່. ອັນນີ້ພາກໄປກ່ອນ. ໄປ. ນີ້ເດີພີ່ນ້ອງ ເຂົ້າມາແລ້ວ ຖ້ຳນີ້ສວຍງາມນະ ແຕ່ເລີ່ມຕົ້ນກໍໄດ້ ສວຍງາມມາກ. ໂອ້ ປານພະລາຊະວັງ ພີ່ນ້ອງເອີຍ ມາເດີ ໃຜບໍ່ທັນໄດ້ມາທ່ຽວ. ນີ້ ນ້ຳໃສສະອາດຢູ່ທາງກ້ອງນີ້. ເຫັນບໍ່ພີ່ນ້ອງ ນ້ຳໃສສະອາດເລີຍ. ໂອ້ຍ ແທ້ໃຈວ່າ. ຄືບໍ່ເຫັນປາເສື່ອມເນາະ ຄືວ່າຖ້ຳປາເສື່ອມ ຄືບໍ່ເຫັນປາເສື່ອມລອຍຢູ່ແຖວນີ້. ເຕີ ງາມພີ່ນ້ອງ ງາມຫຼາຍ. ປານຫໍປານໂຮງ ເມືອງໃຕ້ບາດານພີ່ນ້ອງ. ບໍ່ໃຫ້ຈັບອີກເດີພີ່ນ້ອງ ບໍ່ໃຫ້ຈັບ. ມີປາຫວາ? ມີ. ຢູ່ໃສ? ນີ້ໆໆ ຫຼາຍໆ. ແມ່ນປາເສື່ອມຫວາ? ກໍຊິແມ່ນປາເສື່ອມແຫຼະ ເພິ່ນຈັ່ງໃສ່ຊື່ປາເສື່ອມ ຖ້ຳປາເສື່ອມ. ໂອ້ ບໍ່ເຫັນ ຢູ່ໃນພຸ້ນຫວາ? ຄວາມຍາວຂອງຖ້ຳນີ້ໄດ້ສຸດຖ້ຳ 800 800 ແມັດ. ໂດຍ 800 ແມັດ. ເກືອບກິໂລ. ໂດຍ ກໍປະມານເກືອບກິໂລແລ້ວ. ກິໂລປາຍ. ເຈົ້າເປັນໄກຢູ່ນີ້ບໍ່? ໂດຍ ເປັນໄກ. ໂອ້ ລອງບັນລະຍາຍມາດູ ຖ້ຳນີ້ ໂດຍ ເປັນຈັ່ງໃດ? ຖ້ຳປາເສື່ອມ ປາເສື່ອມ. ໂອ້ ມັນຄືງາມແທ້ໆ. ບໍລິເວນນີ້ຈະແມ່ນວັງພໍ່ປູ່ລືສີ. ໂອເຄ. ຈະແມ່ນວັງພໍ່ປູ່ລືສີ. ວັງພໍ່ປູ່ລືສີ. ຈຸດນີ້ຈະແມ່ນຖານທີ່ເພິ່ນນັ່ງສະມາທິ. ໂອເຄ. ໂອ້ ບ່ອນນັ່ງສະມາທິ. ໂອ້ຍ ແມ່ນງາມ. ບໍລິເວນນີ້ຈະແມ່ນຖ້ຳພໍ່ປູ່ລືສີ. ໂອເຄ. ອັນນີ້ຈະແມ່ນຖານທີ່ເພິ່ນນັ່ງສະມາທິ. ເພິ່ນນັ່ງສະມາທິ. ມີເຫຼັກໄຫຼ. ຮະ? ບໍ່ມີເຫຼັກໄຫຼຖ້ຳ. ເຫຼັກໄຫຼຫວາ? ບໍ່ແມ່ນຖ້ຳເຫຼັກໄຫຼອັນນີ້ ຖ້ຳປາເສື່ອມ. ເຈົ້າກໍຢາກໄດ້ເຫຼັກໄຫຼຫວາ? ອໍ ປາສາດຫີນຍ້ອຍ. ບໍລິເວນນີ້ແມ່ນວັງປາສາດຫີນຍ້ອຍ ປາສາດຫີນຍ້ອຍ. ໂອເຄ. ວັງປາສາດຫີນຍ້ອຍ. ບໍລິເວນນີ້ຈະແມ່ນວັງປາສາດຫີນຍ້ອຍ. ປາເຕີເນາະ. ຍ້ອຍສົມຊື່ເລີຍ. ປານກັບຜ້າມ່ານຂອງພະຍານາກເນາະ. ນີ້ເດ້ນາງ ແມ່ນຫຍັງລະ? ຮາກໄມ້ບໍ່? ຫີນງອກ. ໂອ້ ຫີນງອກ ເໝືອນກັບຫົວ ອັນ ພະຍານາກ ເບບີພະຍານາກອັນນີ້. ໂອເຄ ເຮົາກໍຕິດຕາມເຂົ້າໄປ. ເຮົາມີໄກນຳທ່າ ນຳທ່ຽວຢູ່ທາງໜ້າ ເພິ່ນຈະຊ່ອຍບັນລະຍາຍໃຫ້ເຮົາຮູ້ວ່າເຂດນີ້ເປັນເຂດໃດ. ບໍລິເວນນີ້ຈະແມ່ນວັງເທວະ ນເດີ. ຕາຍ ຕາຍ ຕາຍ. ບໍລິເວນນີ້ຈະແມ່ນວັງພະຍານາກ ບໍລິເວນນີ້. ໂອ້ ຂົນລຸກເລີຍ. ຢ້ານ. ເບິ່ງແມ່ ຮູບຮ່າງເພິ່ນນະ ນູ່ນ. ຮູບຮ່າງຂອງເພິ່ນນີ້ ໂອ້ ທັງຫາງ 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 ທັງຫອນ. ປາດ ຖ້ຳນີ້ງາມກວ່າໝູ່ເວີຍ. ບັນດາຖ້ຳທັງຫຼາຍທີ່ເຮົາເຂົ້າໄປເບິ່ງນີ້ ແມ່ນໂຕນີ້ແຫຼະງາມກວ່າໝູ່. ເຮົາຈະເຫັນຜູ້ຄົນນັກທ່ອງທ່ຽວຢ່າງຫຼວງຫຼາຍ ທ່ຽວເຂົ້າທ່ຽວອອກ ພີ່ນ້ອງ. ໃຜຢາກເຫັນຄວາມສວຍງາມຂອງຖ້ຳ ມາຖ້ຳນີ້. ອໍ ເຈົ້າ ເຮົາໜ້າຈະມີສະພານໄປຫັ້ນອີກເນາະ. ເພິ່ນຄືບໍ່ໃຫ້ມີສະພານເຂົ້າໄປຫັ້ນເນາະ? ມັນສຸດບໍ່? ເປັນຖ້ຳຂອງເພິ່ນ. ໂອ້ ເປັນຖ້ຳຂອງເພິ່ນ ເພິ່ນບໍ່ໃຫ້ລົບກວນເນາະ. ອໍ ຫີນຍ້ອຍພີ່ນ້ອງ ອັນງາມເປັນສໍເປັນສໍຢູ່. ແບບວ່າເວລາລູກເວົ້າອອກຍັງເວົ້າບໍ່ດັງ ແບບເພິ່ນຢ້ານເພິ່ນບໍ່ໄດ້ຍິນ. ແຕ່ສະພານນີ້ ໃຊ່ ໃຊ່ ແຕ່ສະພານ ເພິ່ນຈະເຫັນເລີຍ ຈະເຫັນ 800 ແມັດ ສະພານນີ້. ບັນຍາຍໄປເອງກໍໄດ້. ກໍຮູ້ວ່າຈຸດສູນລວມແມ່ນຖ້ຳປ່າຝາ ແຕ່ໃນນີ້ກໍມີພະຍານາກຢູ່ນຳດ້ວຍ ຖ້ຳພະຍາ. ຖ້ຳເມືອງບາດານ. ໃຈເຢັນ ໃຈເຢັນຈະໄດ້ຂອງດີ. ຈຸດນີ້ຈະແມ່ນວັງເທວະດາ. ອໍ ວັງເທວະດາ. ຈຸດນີ້ຈະແມ່ນວັງເທວະດາ. ວັງເທວະດາ ຂອງເທວະດາ. ບໍລິເວນທາງເທິງນີ້ຈະແມ່ນດອກໄມ້ເທວະດາ. ຈຸດນີ້ຈະແມ່ນບ່ອນຂໍພອນ. ອໍ ບ່ອນຂໍພອນ. ແທ່ນເທວະດາຢູ່ຂ້າງເທິງນີ້. ອັນນີ້ທຽນ. ຈຸດນີ້ຈະແມ່ນວັງເທວະດາ. ຈຸດນີ້ຈະແມ່ນວັງເທວະດາ. ເສົານີ້ຈະແມ່ນເສົາທຽນຂອງເທວະດາ. ເສົາທຽນ ເສົາທຽນຂອງເທວະດາ. ຈຸດນີ້ຈະແມ່ນວັງເທວະດາ. ຈຸດນີ້ຈະແມ່ນເສົາທຽນຂອງເທວະດາ. ບໍລິເວນທາງເທິງນີ້ຈະແມ່ນດອກໄມ້ເທວະດາ. ອໍ ຈຸດນີ້ຈະແມ່ນບ່ອນຂໍພອນ. ເຂົາວ່າເພິ່ນຈະບໍ່ໃຫ້ຈັບຫອນທຸກຊະນິດເດີ. ເຫັນນ້ຳມັນຕິ່ງປອກແປກໆນີ້ ແມ່ນນ້ຳຢາດລົງມາບໍ່? ແມ່ນ ແຕ່ນ້ຳຍ້ອຍ ໂດຍ ເພິ່ນຍ້ອຍມາຈາກທາງເທິງ. ນຶກວ່າປາບ່ອນຊັ້ນດອກ. ຈະບໍ່ມີປາ ເພາະວ່າປາຈະມັກຢູ່ນ້ຳເລິກ. ຈະບໍ່ມັກຢູ່ນ້ຳຕື້ນ. ຈຸດນີ້ຈະແມ່ນປະມານແຖວນີ້ ບໍລິເວນນີ້ຈະແມ່ນຕື້ນ ຢູ່ຈຸດນັ້ນຈະແມ່ນເລິກ ເພາະວ່າສອງຈຸດທີ່ວ່າເລິກ ນ້ຳຂ້າງໃນກໍບໍ່ໄດ້. ນີ້ພີ່ນ້ອງ ນ້ຳໃສຫຼາຍນະ. ພີ່ນ້ອງເບິ່ງບັນດານັ້ນກໍຄື ອັນໂຊຟາ ອັນໄມ້ໂຊຟີນີ້ເຂົ້າໄປຖ້ຳທີສອງ ເພິ່ນຈະບໍ່ໃຫ້ຂຶ້ນສູງເດີ ໃຫ້ໄດ້ແຕ່ຕ່ຳ ໂດຍ ເພາະວ່າຢ້ານຕຳຫີນ ຫີນງອກທີ່ວ່າຫີນຍ້ອຍ ເພິ່ນກຳລັງຊິການຈະເລີນເກີດເຕີບໂຕຂອງເພິ່ນ ເພາະວ່າຖືກແລ້ວມັນຈະຫັກ. ບໍ່ມີປາ ເພິ່ນວ່າ ບໍ່ມີປາ ແຕ່ມີແຕ່ສື່ ບໍ່ມີປາ ໃສ່ ທາງນອກພຸ້ນ. ທາງນອກຈະມີປາ. ໂອ້ຍ ຕົວນີ້ຄືດອກອີ່ຫຍັງນະ ມາງາມແທ້ ສີຂາວ ນີ້ ຮະ? ເຮົາບໍ່ຮູ້ໄດ້ວ່າເປັນຈຸດໃດຈຸດໃດ ໃນບໍ່ທ່າໄກ. ເອີ ຊົງ ໄກກໍເວົ້າໄດ້ຄວາມເກົ່າ. ເວົ້າວ່າໄປໃນຫັ້ນລະວ່າຍໍຂຶ້ນສູງ ມັນຊິຕ່ຳ. ເອີ ກະບໍ່ໄດ້ເອົາຂຶ້ນໃສ່ນີ້. ງາມບໍ່? ໂອ້ ງາມ ງາມ ງາມ. ເບິ່ງແມ່ພີ່ນ້ອງ ຫີນຍ້ອຍເປັນສໍເປັນສໍ ເໝືອນກັບເປັນເສົາຫີນ ຫຼືວ່າດອກໄມ້ ດອກອັນ ຄົນທາງໃນກໍຫຼາຍ. ໄປສຸດແລ້ວເນາະ ສຸດ ຍັງບໍ່ສຸດບໍ່? ໂອ້ ນີ້ເນາະ ຫ້ອງໂຖງກວ້າງໃຫຍ່ໄພສານ. ຫຶ? ກໍຕ້ອງໃສ່ໄຟຖັງໃສ່ແມ່ ສະປອດໄລ້ຖັງໃສ່ ເບິ່ງຄວາມສວຍງາມຂອງມັນ. ໂອ້ ນ້ຳ ເບິ່ງນ້ຳໃສປານແກ້ວ. ນີ້ພີ່ນ້ອງ ເບິ່ງກັນໄປ ເບິ່ງກັນໄປໃຫ້ຈຸໃຈເລີຍ. ມື້ນີ້ເຮົາຈະບໍ່ໄດ້ pause ບໍ່ໄດ້ stop ແຕ່ເຮົາຈະຖ່າຍທອດໄປຢ່າງ ບໍ່ແມ່ນເຮົາຖ່າຍທອດ ເຮົາບັນທຶກພາບໄປ ໃຫ້ເກັບໃຫ້ໄດ້ເບິດທຸກບ່ອນທຸກທີ່ຢູ່ໃນຖ້ຳ ໃຫ້ພີ່ນ້ອງໄດ້ເບິ່ງ. ມາທາງນີ້ລະວັງຫົວພີ່ນ້ອງ ຈຸດນີ້ເປັນຈຸດຕ່ຳ ເຮົາຕ້ອງໄດ້ລະວັງຫົວຂອງເຮົາເພື່ອບໍ່ໃຫ້ຫົວໄປໂດນ. ນີ້ຕ່ຳຫຼາຍ ເຮົາເຂົ້າມານີ້ກໍເລິກເຕີບແລ້ວພີ່ນ້ອງ. ເພິ່ນວ່າຖ້ຳນີ້ບັນຈຸຄວາມຍາວຂອງຖ້ຳໄດ້ 800 ແມັດເດີພີ່ນ້ອງ. ມີແຕ່ນັກທ່ອງທ່ຽວມາທ່ຽວຢ່າງຫຼວງຫຼາຍ. ເຈົ້າກໍເປັນໄກບໍ່ນາ? ໂອ້ ສຸດແລ້ວບາດນີ້ ຂົວສຸດແຄ່ນີ້ ຂົວສຸດແລ້ວ ເຮົາຍັງມີໂອກາດຂຶ້ນໄປໄດ້ອີກພີ່ນ້ອງ ແຕ່ຕ້ອງໄປດ້ວຍຄວາມລະມັດລະວັງ ທີ່ບໍ່ໃຫ້ເຮົາໝື່ນພະລາດລື່ນ ພີ່ນ້ອງ. ໂອ້ ຂຶ້ນໄປເທິງໆ ງາມອີກ. ຍັງມີຄວາມສວຍງາມຢູ່ທາງເທິງ ຢ່າງຫຼວງຫຼາຍເລີຍພີ່ນ້ອງ. ແຕ່ວ່າມັນຈະຊຸ່ມຊື່ນເດີພີ່ນ້ອງ ເພາະວ່ານ້ຳຫີນຢາດລົງປະຈຳ. ນີ້ຈະເປັນເຂດທີ່ງາມປະມານໜຶ່ງ ນີ້ ເຫັນບໍ່ພີ່ນ້ອງ? ເຮົາຈະເຫັນຫີນນ້ຳໜໍ່ເປັນຊໍ່ເປັນຊໍ່ຂຶ້ນມາ. ອັນນີ້ກໍເປັນສະພານຊຸດທີສອງ. ທ່ານພີ່ນ້ອງ look at that ຄວາມສວຍງາມໜໍ່ແໜງຂອງຫີນນ້ຳໜໍ່. ທາງເທິງກໍຫີນຍ້ອຍພີ່ນ້ອງ ເຕັມໄປດ້ວຍຄວາມສວຍງາມຂອງຖ້ຳ. ໃຫ້ທ່ານເຫັນເບິດທຸກຈຸດທຸກມຸມ. ຖ້າຄິດຢາກຈະມາເບິ່ງມາຊົມ ມາທ່ອງທ່ຽວ ເຮົາໄປທາງນີ້ແລ້ວກັບທາງນີ້ຕິ ໝູ່ຊົມ ໄປ ນີ້ທາງຂຶ້ນ ຂຶ້ນອີກຊ່ວງທີສອງ ທີສາມຂອງສະພານເນາະ. ນີ້ພີ່ນ້ອງ ປາດໂທ້ ສວຍແທ້ສວຍວ່າ ສວຍງາມແທ້ວ່າ. ນີ້ກໍຄືຫຼັງ ຄູຫຼັງຂອງພະຍານາກ ເຕັມໄປເບິດເລີຍພີ່ນ້ອງ. ລູກຫຼານເລນຫຼອນເພິ່ນຢູ່ນີ້ເບິດ. ແຕ່ຫ້າມຈັບຫ້າມບາຍເດີພີ່ນ້ອງ ເພິ່ນບໍ່ໃຫ້ຈັບໃຫ້ບາຍ ຫວງຫ້າມໄວ້ເພື່ອຄວາມສວຍງາມຂອງຖ້ຳ. ປາດໂທ້ ເມື່ອກີ້ເຮົາກະນຳກົ້ນກາຍ ແຕ່ຕອນນີ້ເຮົາເປັນກາຍເອງ ເຮົາບັນລະຍາຍເອົາເອງພີ່ນ້ອງ. ມາທີ່ສຸດປາຍຂອງຖ້ຳ ເປັນທີ່ຮຽບຮ້ອຍພີ່ນ້ອງ ເຫັນບໍ່? ຂຶ້ນໄປ ແມ່ນສຸດປາຍຂອງຖ້ຳແລ້ວພີ່ນ້ອງ. ຕອນນີ້ພວກເຮົາກໍຈະຕີໂຄ້ງກັບຄືນທາງອອກທາງປາກຖ້ຳອີກເທື່ອໜຶ່ງພີ່ນ້ອງ. ກໍເກັບພາບທີ່ສວຍງາມໃຫ້ທ່ານໄດ້ເບິ່ງໄດ້ຊົມກັນ. ມາທ່ານີ້ກໍບ່ອນທີ່ປະຊາຊົນຜູ້ທີ່ມາກາບໄຫວ້ຂໍພອນປະເພດນັ້ນແຫຼະພີ່ນ້ອງ. ງາມສຸດດຽດ. ຖ້ຳນີ້ງາມກວ່າໝູ່ເທົ່າທີ່ເຫັນມາ. ເຫັນບໍ່ພີ່ນ້ອງ ຍັງໃໝ່ໆສົດໆຢູ່ນີ້ ອັນນ້ຳຍ້ອຍອອກມາຈາກຖ້ຳ ທີ່ເປັນໜໍ່ແໜງຂອງຄວາມສວຍງາມ ເຕັມຢູ່ໃນບໍລິເວນນີ້ດ້ວຍພີ່ນ້ອງ. ພວກເຮົາກໍມາຮອດຈຸດປາຍຂອງຖ້ຳພໍດີ ແລ້ວແຕ່ຕີໂຄ້ງກັບ. ບ່ອນລົງ ກໍຍັງມີບ່ອນເລາະຊອກຫຼີກຊອກເບິ່ງ ພີ່ນ້ອງ ບ່ອນທີ່ວ່າງໆຂອງຖ້ຳ. ພີ່ນ້ອງ ກໍເບິ່ງປະມານນັ້ນ ທີ່ວ່າທີ່ສຸດປາຍຂອງຖ້ຳທີ່ພວກເຮົາເຫັນໃນມື້ນີ້. ເຮົາກໍຈະກັບຄືນສູ່ປາກຖ້ຳ. ຮະ ດົນນານປານໃດແລ້ວ? ດົນເຕີບແລ້ວ ເພິ່ນຫັກລົງນີ້. ອໍ ກໍໄດ້ ເພິ່ນຍັງບໍ່ພົບຖ້ຳ ມັນບໍ່ທັນພໍ້ຖ້ຳ. ໂດຍ ກໍຊິເປັນຫຼາຍພັນປີແຫຼະ. ແລ້ວມັນເຫັນຕົວຈິງງາມກວ່າ. ແມ່ນເນາະ ແມ່ນ ແມ່ນ ແມ່ນ. ໂອ້ ເປັນບຸນຫູບຸນຕາເນາະ. ໂອ້ ກວ່າຈະແທ້ບໍ່ໄດ້ເຫັນເນາະ. ເອີ ວ່າເຫັນແລ້ວວ່າໃນຄລິບ. ໃນຄລິບເຫັນເຂົາເຈົ້າເອົາລົງ. ໂອ້ ຄົນໄທພຸ້ນແຫຼະເຂົາເຈົ້າເອົາລົງ. ເອີ ພວກນັ້ນມາຮອດກ່ອນ. ເອີ ເຂົາເຈົ້າມາຮອດກ່ອນເຮົາມາເລີຍ. ເອີ ກໍບໍ່ເປັນຫຍັງ ເຮົາມາເບິ່ງທີຫຼັງກໍເຫັນຢູ່ ຄວາມສວຍງາມມັນຍັງຄືເກົ່າ. ວ່າເພິ່ນວ່າງາມປານແຕ້ມນີ້ ອັນນີ້ງາມກວ່າແຕ້ມ. ເອີ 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 ແຕ້ມມັນຍັງຄາດຄະເນບໍ່ເຖິງເນາະ. ເບິ່ງດູພີ່ນ້ອງ. ໂອ້ຍ ຫາກະພົບນີ້ຫວາ. ຈັ່ງວ່າອັນມາ ເຄີຍມາຖ້ຳປາຝາ ຖ້ຳນົກແອ່ນ ຖ້ຳນາງແອ່ນ ກໍບໍ່ເຄີຍໄດ້ຍິນຊື່ນີ້ນະ. ເອີ ເອົາລະພີ່ນ້ອງ ເຮົາຊິໃຫ້ເບິ່ງຍາວໆກັນໄປເລີຍ. ຕອນນີ້ກໍໄດ້ 27 ນາທີແລ້ວເນາະ ຕາມກັນເບິ່ງຕໍ່ໄປຈະໄດ້ໜ້ອຍຫຼາຍປານໃດ. ຮະ? ມັນກໍມືດຄືກັນເບິດນັ້ນແຫຼະ ມັນໄຟບໍ່ພໍ. ເພາະວ່າໄຟຊິໄຟສ່ອງສາງ. ເອີ ຖ້າເພິ່ນເຮັດສະປອດໄລ້ທັງໃສ່ເປັນສີຂຽວ ສີຟ້າ ສີອັນນັ້ນ ຊິງາມຕື່ມ. ງາມກວ່ານີ້ ເພາະວ່າໄຟມັນບໍ່ພໍ. ເອີ ໄຟສອງສາຍເດ້. ເອີ ໄຟສາມສາຍມັນໄປໃຊ້ໝົດກຸຈຸ ງາມເລີຍ. ນີ້ທາງລົງ ນີ້ທາງລົງເດີ ລະວັງຫົວເດີ ກົ້ມເດີ ຫົວເດີພີ່ນ້ອງ ຫົວແຕກເດ້. ເມື່ອກີ້ຫີນບໍ່ແຕກດອກ ຫົວນີ້ແຕກ. ຢ້ານດອກຫີນແຕກນະ ຫຼາຍຄົນໄດ້ຫົວແຕກທາງລົງ. ແມ່ນ. ຢູ່ຈະໄດ້ສຸດ ອັດບໍ່? ຫຶ? ອັດວິດີໂອ. ເອີ ວິດີໂອເດ້ນີ້. ທາງລົງກໍລະມັດລະວັງ ເພາະວ່ານ້ຳມັນຊຸ່ມເດ້. ອອກມາພີ້ແລ້ວກະເຂົ້າຢູ່ໃນເຂດກວ້າງຂວາງຂຶ້ນ. ພີ່ນ້ອງໄດ້ກົ້ມໄປ ເຮົາກໍໄດ້ກົ້ມໄປ ວ່າເຂດນີ້ຖ້ຳຕ່ຳ. ທາງຫຼັງ. ນີ້ ພວກເຮົາກໍກົ້ມສ່ອງໄປ ກວ່າໄດ້ລອດ. ໃຫ້ເຫັນນ້ຳ. ທີ່ທ່ານຄ່ອຍເຫັນນີ້ແມ່ນນ້ຳເດ້ພີ່ນ້ອງ ແຕ່ວ່າໃສຫຼາຍ ຈົນເໝືອນບໍ່ແມ່ນນ້ຳ ຄວາມໃສ. ອັນນີ້ກໍເຂດສູງຂຶ້ນມາແລ້ວ ວ່າຢືດຕົວໄດ້ແລ້ວຕອນນີ້ ຢືດຕົວໄດ້ແລ້ວພີ່ນ້ອງ. ຕອນນີ້ພວກເຮົາກັບອອກຈາກຖ້ຳ. ພວກເຮົາກັບມາເຖິງຈຸດເສົາທຽນເທວະດາ ເສົາທຽນເທວະດາ ບ່ອນທີ່ຫຼາຍໆຄົນກາບໄຫວ້ຂໍພອນ ກໍຢູ່ທີ່ນີ້ ພີ່ນ້ອງຂອງເຮົາ ກຳລັງເລືອກ. ບໍ່ເຫັນດອກ. Excuse me. ຖ້ຳອະລັງການພີ່ນ້ອງ ຖ້ຳອະລັງການຫຼາຍ. ພວກເຮົາເບິ່ງແລະເຫັນຄວາມສວຍງາມຂອງຖ້ຳນີ້ ແລະກໍຊາບຊຶ້ງໃຈທີ່ໄດ້ມີຖ້ຳອັນສວຍງາມແຫ່ງໜຶ່ງໃນເຂດຄຳມ່ວນ. ກໍມີຜູ້ຄົນຢ່າງຫຼວງຫຼາຍມາຈາກທິດເໜືອທິດໃຕ້ ຈາກຕ່າງປະເທດ ຈາກພາກໃຕ້ພາກກາງ ກໍຫຼັ່ງໄຫຼກັນມາຊົມຖ້ຳແຫ່ງນີ້. ເອີ ຈົນເມື່ອຍເນາະ 800 ແມັດ ບໍ່ແມ່ນຂອງຂ້ອຍ 800 ແມັດ ເອີ ກໍເກືອບຫຼັກກິໂລຫັ້ນແຫຼະ ເກືອບ. ວ່າຊິຖ່າຍທອດເອົາໃຫ້ເຂົາເບິ່ງບໍ່ໄດ້ ບໍ່ມີສັນຍານ. ມັນເຂົ້າມາໜ້າພູແລ້ວມັນກໍຂາດສັນຍານໄປ. ບຸນສົມບໍ່ໃສແລ້ວເນາະ ບຸນສົມ. ເອົາລະທ່ານຜູ້ຊົມ ກໍຄົງກໍຈະໃຫ້ທ່ານໄດ້ເບິ່ງກັນປະມານນີ້ແຫຼະເດີເນາະ. ຕອນນີ້ກໍໄດ້ 30 ນາທີແລ້ວ ກໍຈະປິດວິດີໂອໄວ້ແຄ່ນີ້ ແລ້ວກໍຈະລົງໃຫ້ທ່ານໄດ້ເບິ່ງໄດ້ຊົມກັນ. ບາຍບາຍພີ່ນ້ອງ. ເອົາລະພີ່ນ້ອງ ຄວາມສຸກສະບາຍດີຈົ່ງເປັນຂອງທ່ານຜູ້ຊົມທຸກໆທ່ານທີ່ຕິດຕາມຮັບຊົມບອນແອັດເວັນເຈີໃນຄັ້ງນີ້ ກໍຈະຢຸດການ ບັນທຶກພາບວິດີໂອໄວ້ໃນຄັ້ງນີ້ ແລ້ວພໍ້ກັນໃໝ່ໃນວາລະໂອກາດໜ້າ ທີ່ບອນແອດເວັນເຈີຈະນຳໃຫ້ທ່ານໄດ້ເບິ່ງໄດ້ຊົມກັນ. ໃນຊ່ວງນີ້ຂໍລາຄຳລົມໄປກ່ອນທ່ານພີ່ນ້ອງ. ສະບາຍດີ.